And gentlemen, right now we gonna know who gonna crown for tonight for Miss Universe Laos 2022. ແລະ ຜູ້ທີ່ໄດ້ຮັບຕຳແໜ່ງ Miss Universe Laos 2022 ໄດ້ແກ່ໝາຍເລກ MUL 07. ຂໍສະແດງຄວາມຍິນດີກັບ MUL 07 ທີ່ໄດ້ເປັນ Miss Universe Laos 2022. Congratulations to MUL 07. ເຈົ້າ ຂໍສະແດງຄວາມຍິນດີກັບ MUL 07 ເປັນ Miss Universe Laos ຄົນຕໍ່ໄປ. ແລະ ໃນຕອນນີ້ ຂໍຮຽນເຊີນທ່ານນາງ ຈັນໂສ ຈິດຕິວົງ ພ້ອມດ້ວຍນ້ອງເຈນນີ ຕົ້ນຄຳ ໂພນຈັນເຮືອງ ມອບລາງວັນເນາະ. ຂໍຮຽນເຊີນເປັນມົງກຸດເພັດ. ແລະ ສຸດທ້າຍເຮົາກໍໄດ້ Miss ເຈົ້າ Universe Laos 2022 ແລ້ວ ເສືອຜິງ. ຂໍສະແດງຄວາມຍິນດີກັບ MUL 07 ເນາະ, ຖືວ່າກອງເຊຍຖືກອົກຖືກໃຈເປັນພິເສດ ແລະກໍ MUL 19 ເປັນຮອງ Miss Universe 2022 ນັ້ນເອງ ຫຼືວ່າຮອງອັນດັບໜຶ່ງ. ມອບມົງກຸດໂດຍທ່ານນາງ ຈັນໂສ ຈິດຕິວົງ ປະທານໂຄງການການປະກວດ ແລະ ເຈນນີ ຕົ້ນຄຳ ໂພນຈັນເຮືອງ Miss Universe Laos 2021. ເຈົ້າເນາະ ນີ້ກໍຄືເປັນອີກໜຶ່ງຊ່ວງເວລາທີ່ເອີ້ນວ່າໜ້າຈົດຈຳທີ່ສຸດໃນຄ່ຳຄືນນີ້ເນາະ, ງົດງາມສົມກັບຕຳແໜ່ງເພິ່ນອີ່ຫຼີ. ກອງເຊຍຢູ່ໃນຫໍ ເຈົ້າ ນີ້ກໍຄືແບບຄຶກຄື້ນຫຼາຍ, ຫວັງວ່າທາງບ້ານກໍໜ້າຈະຄຶກຄື້ນນຳກັນເນາະ. ເຈົ້າເນາະ. ແລະ ຕ້ອງຂໍເກັບພາບບັນຍາກາດແຫ່ງຄວາມປະທັບໃຈຄັ້ງນີ້. ຢາກບອກວ່າລາງວັນທັງອັນດັບໜຶ່ງ ແລະ ອັນດັບສອງນີ້ກໍບໍ່ນ້ອຍໜ້າກັນເລີຍເນາະ, ໄດ້ຫຼາຍລາງວັນຈາກສະປອນເຊີ. ເຈົ້າເນາະ ແລະ ມອບມົງກຸດເພັດເປັນທີ່ຮຽບຮ້ອຍແລ້ວ, ມົງກຸດອັນຊົງຄຸນຄ່າຈາກຮ້ານເພັດຜະໄທຈິວເວລີ. ຕ້ອງຂໍສະແດງຄວາມຂອບໃຈທ່ານນາງ ຈັນໂສ ຈິດຕິວົງ ແລະກໍນ້ອງເຈນນີ ຕົ້ນຄຳ ໂພນຈັນເຮືອງເນາະ. ລຳດັບຕໍ່ໄປຈະເປັນການມອບສາຍສະພາຍ. ຂໍຮຽນເຊີນທາງດ້ານທ່ານ ທອງຈັນ ພູມີພັນ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ເປັນກຽດໃນການມອບສາຍສະພາຍຄັ້ງນີ້. ຂໍຮຽນເຊີນ. ຂໍສະແດງຄວາມຍິນດີກັບ MUL 07 ທີ່ໄດ້ຮັບຕຳແໜ່ງ, ແຕ່ວ່າຕອນນີ້ດຽວກັບເຂົ້າມາທາງເວທີກັນກ່ອນເນາະ, ເພາະວ່າເພິ່ນຈະມອບລາງວັນສາຍສະພາຍ ແລະ ດອກໄມ້ ແລະ ຫຼາກຫຼາຍລາງວັນກັນອີກ. ເຈົ້າເນາະ, ຊຶ່ງວ່າລຳດັບຕໍ່ໄປຈະເປັນການມອບສາຍສະພາຍໃຫ້ກັບຜູ້ທີ່ໄດ້ຮັບລາງວັນຊະນະເລີດ ຄື Miss Universe Laos 2022 ຊຶ່ງເປັນກຽດໃນການມອບສາຍສະພາຍໂດຍທ່ານ ທອງຈັນ ພູມີພັນ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ເປັນກຽດໃນການມອບສາຍສະພາຍຄັ້ງນີ້. ເຊິ່ງສາຍສະພາຍງາມໆຈາກຮ້ານຈັນຊົມພູຜ້າໄໝ. ຂໍສະແດງຄວາມຂອບໃຈທ່ານ ທອງຈັນ ພູມີພັນ. ລຳດັບຕໍ່ໄປຈະເປັນການມອບເງິນລາງວັນ. ຂໍຮຽນເຊີນທ່ານນາງ ຈັນໂສ ຈິດຕິວົງ ເນາະ ມອບເງິນລາງວັນມູນຄ່າ 100 ລ້ານກີບ. ເຈົ້າ ເນາະ ຖືວ່າຕ້ອງຂໍສະແດງຄວາມຂອບໃຈທ່ານນາງ ຈັນໂສ ຈິດຕິວົງ ມອບເງິນມູນຄ່າ 100 ລ້ານກີບ ແລະ ຕໍ່ໄປຈະເປັນການມອບຊ່ອດອກໄມ້ໂດຍທ່ານປະລິນຍາເອກ ຫົງຄຳ ສຸວັນນະວົງ ປະທານສະຖານີໂທລະພາບທີວີລາວ ຊຶ່ງດອກໄມ້ງາມໆຈາກ Smile Flower. ຂໍຮຽນເຊີນ. ເຈົ້າເນາະ ແລະ ຕ້ອງຂໍສະແດງຄວາມຂອບໃຈທ່ານປະລິນຍາເອກ ຫົງຄຳ ສຸວັນນະວົງ ທີ່ໄດ້ຂຶ້ນເປັນກຽດມອບຊ່ອດອກໄມ້ງາມໆຈາກ Smile Flower ແລະ ລຳດັບຕໍ່ໄປຂໍຮຽນເຊີນເນາະ ໃນການມອບ Gift Voucher ມູນຄ່າ 150 ລ້ານກີບຈາກ For You Spa Dental. ຂໍຮຽນເຊີນທ່ານນາງ ເບົາອານ CEO For You Group ເນາະ ເປັນກຽດໃນການມອບຄັ້ງນີ້ດ້ວຍ. ບອກໄດ້ເລີຍວ່າ ແລະ ລາງວັນເນາະ ຖ້າຜິງແບບ ເຈົ້າ ປີໜ້າຈະຜິງປະກວດບໍ່? ໂອ້ຍ ບໍ່ໄຫວແລ້ວເນາະ ອາຍຸບໍ່ຜ່ານ ອາຍຸບໍ່ຜ່ານ ໃຫ້ນ້ອງໆດີກວ່າເນາະ ແລະ ນີ້ກໍຄືການມອບ Gift Voucher ຈາກທາງ For You Spa Dental ເນາະ. ຂໍສະແດງຄວາມຂອບໃຈທ່ານນາງ ເບົາອານ CEO For You Group ນັ້ນເອງ. ຕໍ່ໄປຈະເປັນການມອບຈາກທາງ Lenita Beauty Center ມອບ Gift Voucher ມູນຄ່າ 100 ລ້ານກີບ. ຂໍຮຽນເຊີນທ່ານນາງ ສຸພາພອນ ສົມວິຈິດ ເນາະ ຂຶ້ນມອບລາງວັນໃນຄັ້ງນີ້ດ້ວຍ. ເຊິ່ງວ່າຈະເປັນການມອບ Gift Voucher 100 ລ້ານກີບເນາະ ຈາກ Lenita Beauty Center. ຂໍສະແດງຄວາມຂອບໃຈທ່ານນາງ ສຸພາພອນ ສົມວິຈິດ ເນາະ ກໍຄືລຸ້ນເອື້ອຍຂອງເພິ່ນເປັນ Miss Universe ເນາະ. ແມ່ນແລ້ວ. ແລະ ລຳດັບຕໍ່ໄປຈະເປັນການມອບລາງວັນຈາກດາວເພັດ ຊຸດເຄື່ອງນອນມູນຄ່າ 70 ລ້ານກີບ ມອບໂດຍທ່ານນາງ ຈາລີ ທອງສະຫວັດ ຂໍຮຽນເຊີນ. ຂໍສະແດງຄວາມຂອບໃຈທ່ານນາງ ຈາລີ ທອງສະຫວັດ. ລຳດັບຕໍ່ໄປຈະເປັນລາງວັນຈາກ Miracle Lao Coffee ດື່ມຟຣີ 1 ປີ, ມອບໂດຍທ່ານນາງ ຈັນທະມາລາ ສາຍສະໜິດ ຂໍຮຽນເຊີນ. ເຊິ່ງເປັນທາງດ້ານປະທານບໍລິສັດ Miracle Lao Coffee ແລະ Miracle Lao Group ເນາະ. ເຈົ້າເນາະ ກໍຖືວ່າລາງວັນຕໍ່ໄປຈະເປັນການດື່ມກາເຟຟຣີ 1 ປີຈາກ Miracle Lao Coffee. ຖືວ່າເຮົາກໍໄດ້ໄປຊິມມາແລ້ວເນາະ ແມ່ນແລ້ວ ລົດຊາດກາເຟຂອງເພິ່ນກົມກ່ອມ ເຂັ້ມຂຸ້ນ ແລະ ມີກິ່ນຫອມເນາະ. ຖືວ່າໃຜຍັງບໍ່ທັນໄດ້ຊິມເນາະ ຕ້ອງໄດ້ໄປຊອກຊື້ມາຊິມກັນໄດ້ແລ້ວ. ມີສາມລົດຊາດ 3 in 1 ຫຼືວ່າຜູ້ໃດກຳລັງເຫງົານອນ ສາມາດອອກໄປໄດ້ເນາະ ຖ້າບູດເພິ່ນຍັງບໍ່ປິດເນາະ. ເຈົ້າ. ແລະ ຂໍສະແດງຄວາມຂອບໃຈທ່ານນາງ ຈັນທະມາລາ ສາຍສະໜິດເນາະ ປະທານບໍລິສັດ Miracle Lao Coffee ແລະ Miracle Lao Group ທີ່ໄດ້ຂຶ້ນເປັນກຽດມອບລາງວັນໃນຄັ້ງນີ້ດ້ວຍ. ລຳດັບຕໍ່ໄປຈະເປັນລາງວັນຈາກມາດາມຟິນເນາະ ຊຶ່ງເປັນກິບວອເຊີ ເປັນກິບເຊັດເນາະ. ສະນັ້ນໃນຕອນນີ້ຂໍຮຽນເຊີນທ່ານ ເຕຊິນ ພອຍເພັດ ຫຼືວ່າດີເຈມະຕູມເນາະ ໃນການມອບລາງວັນພິເສດຄັ້ງນີ້ດ້ວຍ ຂໍຮຽນເຊີນ. ຂໍຂອບໃຈເນາະ ທາງດີເຈມະຕູມທີ່ໄດ້ຂຶ້ນມາມອບລາງວັນໃນຄັ້ງນີ້ດ້ວຍ. ເຈົ້າ ເນາະ ແລະນີ້ກໍຄື Miss Universe ລາວ 2022 ເນາະ ຂໍສຽງຕົບມືດັງໆ. Once again, congratulations to MUL 07 Miss Universe Lao 2022. ແລະຕອນນີ້ເຮົາກໍຍັງຈະມີລາງວັນເນາະ ເຊິ່ງວ່າ ເຈົ້າ ເປັນຮອງອັນດັບໜຶ່ງນັ້ນເອງ. ແມ່ນແລ້ວ, ສະນັ້ນດຽວຂໍເຊີນທາງ Miss Universe ລາວຂອງພວກເຮົາ ດຽວຫຍັບດ້ານຂ້າງໜ້ອຍໜຶ່ງກ່ອນເນາະ ເພາະຈະມອບລາງວັນຕໍ່ໄປກັນກ່ອນ ກ່ອນທີ່ຈະເຂົ້າສູ່ First Walk ຂອງພວກເຮົາ. ເຈົ້າ, ຫຼັງຈາກທີ່ມອບລາງວັນແລ້ວໆ ໃຫ້ຮອງອັນດັບໜຶ່ງແລ້ວ ກໍຈະມີ First Walk ຂອງ Miss Universe ເນາະ. ຂໍຮຽນເຊີນທ່ານນາງ ມະນິດາ ແໜ້ນຫ່ວງມາລາ ຫຼືວ່າກີ້ນັ້ນເອງ ມອບສາຍສະພາຍງາມໆ ຈາກຈັນຊົມພູຜ້າໄໝ ຂໍຮຽນເຊີນ. ຂໍຂອບໃຈກັບທ່ານນາງ ມະນິດາ ແໜ້ນຫ່ວງມາລາ ທີ່ມອບສາຍສະພາຍງາມໆ. ຕໍ່ໄປຂໍຮຽນເຊີນທ່ານ ເຮນຣິກ ຈູນ ແອນເດີສັນ Manager Director ບໍລິສັດເບຍລາວຈຳກັດ ມອບປ້າຍລາງວັນມູນຄ່າ 30 ລ້ານກີບ. Please welcome. ເຈົ້າເນາະ ກະຖືວ່າຮອງອັນດັບທີໜຶ່ງ ກໍຄື MUL 19 ເນາະ ຫຼາຍໆຄົນກໍສົ່ງກຳລັງໃຈ ແລ້ວກໍເຊຍຫຼາຍພໍສົມຄວນ. Thank you so much, Mr. Hendrik June Anderson, Managing Director of Lao Beverage. ລຳດັບຕໍ່ໄປຂໍຮຽນເຊີນທ່ານນາງ ຈາລີ ທອງສະຫວັດ ມອບເຄື່ອງນອນຈາກດາວເພັດ ມູນຄ່າ 40 ລ້ານກີບ. ຂໍຂອບໃຈທ່ານນາງ ຈາລີ ທອງສະຫວັດ. ລຳດັບຕໍ່ໄປ ຂໍຮຽນເຊີນທ່ານນາງ ສະຫວັນທອງ ອຸ່ນມີໄຊ ຮອງຜູ້ອຳນວຍການໂຮງແຮມແລນມາກ. ມອບດອກໄມ້ງາມໆຈາກ Smile Flower. ຂໍຂອບໃຈກັບທ່ານນາງ ສະຫວັນທອງ ອຸ່ນມີໄຊ. ລຳດັບຕໍ່ໄປ ຂໍຮຽນເຊີນທ່ານນາງ ສຸພາພອນ ສົມວິຈິດ ມອບກິບວອລເຊີມູນຄ່າ 80 ລ້ານກີບ ຈາກ Retina Beauty Center ຂໍຮຽນເຊີນ. ເຈົ້າ. ຂໍຂອບໃຈກັບທ່ານນາງ ສຸພາພອນ ສົມວິຈິດ. ລຳດັບຕໍ່ໄປ ຂໍຮຽນເຊີນທ່ານນາງ ເມຣີ ບຸນໂຮມ ວົງໄຊ ມາມອບລາງວັນດື່ມກາເຟຟຣີ 1 ປີ ຈາກ Miracle Lao Coffee ຂໍຮຽນເຊີນ. ແລະນີ້ກໍຄືລາງວັນຕ່າງໆທີ່ຮອງອັນດັບໜຶ່ງໄດ້ຮັບໃນຄ່ຳຄືນນີ້. ຂໍສຽງຕົບມືດັງໆອີກຄັ້ງໜຶ່ງ. ເຈົ້າ, ຍິນດີອີກຄັ້ງໜຶ່ງກັບ MUL 19 ເຊິ່ງໄດ້ຮອງອັນດັບສອງ ຮອງອັນດັບໜຶ່ງເນາະ. ແມ່ນແລ້ວເນາະ. ແລະຕອນນີ້ຂໍເຊີນທາງ MUL 19 ພັກຜ່ອນກ່ອນເນາະ ແລະຂໍເຊີນ Miss Universe ລາວທາງດ້ານກາງເວທີເນາະ ເພາະວ່າເຮົາມີອີກໜຶ່ງລາງວັນພິເສດ ນັ້ນກໍຄືເປັນກະເປົາງາມໆຈາກທາງຮ້ານນາລີເນາະ. ຂໍຮຽນເຊີນຜູ້ບໍລິຫານຈາກທາງຮ້ານນາລີຂຶ້ນມອບເນາະ ມູນຄ່າ 15 ລ້ານກີບ. ເຊິ່ງວ່າກໍເປັນອີກໜຶ່ງລາງວັນພິເສດ ເປັນແບຣນຂອງຄົນລາວທີ່ອອກແບບເນາະ ໂດຍຄົນລາວຂອງພວກເຮົານີ້ເອງ. ແລະນີ້ກໍຄືເປັນຜູ້ບໍລິຫານຄົນງາມຈາກທາງຮ້ານນາລີເນາະ ທີ່ໄດ້ມອບກະເປົາງາມໆໃຫ້ແກ່ Miss Universe ລາວ 2022 ມູນຄ່າ 15 ລ້ານກີບ. ແລະຂໍສຽງຕົບມືດັງໆອີກຄັ້ງໜຶ່ງ ໃຫ້ແກ່ທ່ານນາງມະໂນທິບເນາະ ທີ່ໄດ້ຂຶ້ນມາມອບໃນຄັ້ງນີ້. ແລະນາທີຕໍ່ໄປທີ່ວ່າທາງ Miss Universe ຫຼາຍໆປີຖ້າລໍຄອຍເນາະ ເຈົ້າ ຫຼັງຈາກໄດ້ຮັບຕຳແໜ່ງແລ້ວ ທາງເພິ່ນກໍຈະໄດ້ຍ່າງ First Walk of Miss Universe. ສະນັ້ນໃນຕອນນີ້ຂໍເຊີນອີກຄັ້ງໜຶ່ງເນາະ Miss Universe ລາວ 2022 ໃນການຍ່າງ First Walk ໃນຕອນນີ້ຂໍສຽງຕົບມືດັງໆ. ແລະງານໃນຄ່ຳຄືນນີ້ຈະເກີດຂຶ້ນບໍ່ໄດ້ຖ້າຂາດຜູ້ອຸປະຖຳໃຈດີ ລວມໄປເຖິງຜູ້ຈັດງານ Miracle Production ຮ່ວມກັບເພັດພະໄທຈິວເວລີ ແລະຊີ້ນຳໂດຍສູນກາງຊາວໜຸ່ມປະຊາຊົນປະຕິວັດລາວ ຮ່ວມກັບໂທລະພາບທີວີລາວ. ຂໍຂອບໃຈ ບ້ອງ 1664 Miracle Coffee ມາດາມຟິນ Grand Collection Landmark ດາວເພັດ ສີຈັນ For You Spa Dental ຄຣາບາຊາ ເລນິຕາ Beauty Clinic. ຂໍຂອບໃຈ ຄົວຊາ Light and Sound 10 Year After Audio Sign Maker Land Rover Amaras Diamond ຫ້ອງເສື້ອບິນລີ Big Blue Agency ລາວ 7 Makeup Artist Terminal 8 ຈັນສົມບູນຜ້າໄໝ LT ຄອມພິວເຕີ. ຂໍຂອບໃຈ ທ້າວເວດ ຫ້ອງເສື້ອ SD ວິເສດ ດາວດຣີມ ລາວພຣີມຽມ ແລະ ລາວເດີມ. ໂຊອີ ບິດດິຈິຕອນ ໂລກາ ບລູຊີສ ທູຊິສເຕີ. ຂໍຂອບໃຈ Colorfield D Plus The Australia International School ນາລີ Miracle LED Set Fashion TV. ລວມໄປເຖິງ ວ້າວດາລາ ມ່ວນດອນລາ ລາວເອັກ ອີເລແກນລາວ ແລະ Talk to Teen. ຂໍສຽງຕົບມືດັງໆໃຫ້ກັບສະປອນເຊີທຸກໆຄົນອີກຄັ້ງໜຶ່ງ. ແລະ ຢູ່ບົນເທິງເວທີນີ້ກໍແມ່ນສາມຄົນສຸດທ້າຍຂອງ Miss Universe ລາວ 2022 ເນາະ, ເຊິ່ງວ່າພວກເຮົາ ນະ ປັດຈຸບັນນີ້ກໍຕ້ອງຂໍຂອບໃຈຫຼາຍໆ ກັບທຸກພາກສ່ວນ ແລະ ກັບທຸກທ່ານທີ່ເຂົ້າມາຮ່ວມງານ Miss Universe ລາວ 2022 ປີນີ້. ເຈົ້າ, ແຕ່ວ່າຕອນນີ້ດຽວປ່ອຍໃຫ້ທາງສາວງາມຂອງພວກເຮົາໄດ້ເກັບພາບແຫ່ງຄວາມປະທັບໃຈໃນຄ່ຳຄືນນີ້. ຂໍຂອບໃຈທ່ານຜູ້ຊົມທາງບ້ານທີ່ຮັບຊົມໄລຟ໌ສົດຜ່ານທາງແຟນເພຈ Miss Universe ລາວ ສາມາດຕິດຕາມການເຄື່ອນໄຫວພາລະກິດຕ່າງໆຂອງນ້ອງໆໄດ້ເນາະ ຜ່ານທາງເພຈຂອງພວກເຮົາໄດ້ເລີຍ, ຊຶ່ງຈະມີກິດຈະກຳຫຼາກຫຼາຍຢ່າງໃຫ້ທ່ານໄດ້ຕິດຕາມກັນ. ເຈົ້າ, ຖືວ່າມື້ນີ້ເປັນການເລີ່ມຕົ້ນກ້າວໄປສູ່ຈັກກະວານນັ້ນເອງເນາະ. ມື້ນີ້ເຮົາຕັດສິນຢູ່ບ້ານເຮົາ, ແຕ່ວ່ານັບແຕ່ມື້ອື່ນຕໍ່ໄປ ເຮົາຈະກ້າວໄປ Universe ນຳກັນ. ເຈົ້າ, ແລະ ຂໍຂອບໃຈແຂກຜູ້ມີກຽດ ລວມໄປເຖິງກອງເຊຍທຸກໆຄົນເນາະ ທີ່ມາຮ່ວມໃນງານຂອງພວກເຮົາໃນຄ່ຳຄືນນີ້. ແລະ ສຳລັບຕອນນີ້ ດຽວໃຫ້ທັງສາມສາວໄດ້ມີການເກັບພາບ ລວມໄປເຖິງຜູ້ອຸປະຖຳໃຈດີ ແລະ ກໍປະທານໂຄງການໃນການຈັດກອງປະກວດຄັ້ງນີ້. ແຕ່ໝົດໜ້າທີ່ຂອງພວກເຮົາທັງສອງຄົນພຽງເທົ່ານີ້. ຂ້າພະເຈົ້າ ສຽວຜິງ ໄຊຍະລິນ ພ້ອມດ້ວຍ ຂ້າພະເຈົ້າ ມາໂນດ ວັນນີເຫຼືອມ ຕ້ອງໄດ້ຂໍຈົບການໄລຟ໌ສົດພຽງເທົ່ານີ້. ຂໍກ່າວຄຳວ່າຂອບໃຈຫຼາຍໆ. ສະບາຍດີ. ສະບາຍດີ. ແລະ ສຳລັບໃນຕອນນີ້ ຂໍຮຽນເຊີນທາງຄະນະປະທານ ແລະ ກໍຜູ້ຈັດກອງປະກວດຂອງພວກເຮົາ ຂຶ້ນຖ່າຍພາບກັບນາງສາວງາມທາງດ້ານເທິງເວທີ. ຂໍຮຽນເຊີນເຈົ້າ. ແລະ ຢ່າຟ້າວກັບເທື່ອເນາະ ບັນດາແຂກຜູ້ມີກຽດ, ເຮົາຍັງມີ After Party ເພື່ອສະແດງຄວາມຍິນດີກັບສາວງາມ ແລະ ຜົນສຳເລັດຂອງກອງປະກວດເຮົາໃນຄ່ຳຄືນນີ້ອີກດ້ວຍ. Ladies and gentlemen, right now we have the photo section. After the president of Miss Universe Laos 2022 take photo and sponsor, please welcome to take a photo.